ຈາກທີ່ພໍ່ພູ ສີວິໄລ ເພິ່ນໄດ້ນຳພາລູກໆທີມເພິ່ນໄປຂຶ້ນຄອນເສີດທີ່ງານບວດເມື່ອຄືນນີ້ເນາະພີ່ນ້ອງເນາະ. ມາ ມື້ນີ້ພີ່ນ້ອງເຮົາມາເກັບຕົກນຳກັນວ່າເປັນຈັ່ງໃດ ບັນຍາກາດມ່ວນຊື່ນພໍສ່ຳໃດ. ແຕ່ວ່າພີ່ນ້ອງທາງບ້ານງູເຫຼື້ອມ ເພິ່ນມາຮ່ວມໃຫ້ກຳລັງໃຈທີມງານບ້ານສີວິໄລ ເພິ່ນວ່າມາເກືອບໝົດບ້ານເລີຍວ່າຊັ້ນ. ປາດໂທ້ ຖືວ່າເປັນງານທີ່ວ່າບໍ່ທຳມະດາ ຖືວ່າສຸດຍອດອີ່ຫຼີເນາະ. ສຳລັບເປີດງານແລກແຮງໝານມາເລີ່ມຕົ້ນຕັ້ງແຕ່ເປັນຕົ້ນປີມາພີ່ນ້ອງເນາະ. ຖືວ່າງານນີ້ເປັນງານທີ່ທາງເຈົ້າພາບເພິ່ນໄດ້ເຊີນເອົາພໍ່ພູມາເນາະ ແຕ່ວ່າພໍ່ພູຫັ້ນເລີຍແຖມລູກໆມານຳເນາະ ເພື່ອມາສ້າງສີສັນໃຫ້ໃນງານບວດຄັ້ງນີ້ ເຕັມໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນ ແລະກະອີ່ມບຸນອີ່ມໃຈກັນໄປເນາະພີ່ນ້ອງເນາະ. ນັ້ນກໍຄືວ່າເປັນຂ່າວໆທີ່ທາງພໍ່ສອນໄດ້ຫຍິບຍົກມາເລົ່າສູ່ພີ່ນ້ອງເຮົາຟັງໃນຄລິບນີ້ພີ່ນ້ອງ. ກ່ອນອື່ນໝົດກໍຂໍທັກທາຍສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງພໍ່ສອນມາເລົ່າອີກເຊັ່ນເກົ່າເຊັ່ນເຄີຍເນາະ. ເປັນຈັ່ງໃດພີ່ນ້ອງ ງານເມື່ອຄືນນີ້ກໍຖືວ່າລາບລື່ນໄປດ້ວຍດີເນາະ ເຊິ່ງເລີ່ມຕັ້ງແຕ່ເວລາ 19 ໂມງເປັນຕົ້ນໄປເນາະພີ່ນ້ອງເນາະ ຈົນຮອດເວລາ 21 ໂມງ 2 ຊົ່ວໂມງເຕັມໆ. ແຕ່ວ່າຄິວອາດຈະຍາວຢຽດໄປກວ່ານັ້ນເນາະ ກໍຖືວ່າທາງທີມງານບ້ານສີວິໄລທີ່ໄປມອບຄວາມສຸກ ຄວາມເບີກບານມ່ວນຊື່ນໃຫ້ກັບພໍ່ໆແມ່ໆ ທາງທີ່ບ້ານໜອງງູເຫຼື້ອມເມື່ອຄືນນີ້ເນາະ ເຊິ່ງນຳທີມໂດຍກະອາຈານພູ ສີວິໄລ ແລະກະແມ່ຈຽບ ສີວິໄລ ແລະກະໝໍລຳເຄ ເພັດອານັນ ສີວິໄລ ແລະກະນ້ອງປາດຖະໜາ ນ້ອງໄອ້ ແລະກະນ້ອງສາວຫຼ້າ ຄືນ້ອງທິດາລາວເນາະພີ່ນ້ອງເນາະ. ທີ່ເພິ່ນໄດ້ນຳຄວາມເບີກບານມ່ວນຊື່ນໄປສູ່ພີ່ສູ່ນ້ອງ ບໍ່ວ່າຈະເປັນເພງ ເປັນລຳ ຖືວ່າຮ້ອງຫຼິ້ນເຕັ້ນໂຊ ໃນສະໄຕຂອງບ້ານສີວິໄລ ຖືວ່າເຕັມປ່ຽມກັນທີ່ສຸດເລີຍເມື່ອຄືນນີ້ ຖືວ່າມ່ວນຊື່ນກັນສະໜຸກສະໜານເຕັມທີ່. ເຊິ່ງພາຍໃນງານພີ່ນ້ອງ ບັດນີ້ມາເຈີເຊີໄພຣສ໌ອີກຄັ້ງໜຶ່ງ ກໍຄືວ່າໄປເຈີອາຈານບອຍ ພີ່ນ້ອງ ໝໍລຳບອຍ ໝໍລຳບອຍ ໝໍລຳກອນປະຍຸກ ໝໍລຳໃນຕຳນານພີ່ນ້ອງ. ເຊິ່ງກ່ອນໜ້ານັ້ນ ນ້ອງທິດາລາວເຄີຍໄປເຈີໝໍລຳບອຍຄັ້ງໜຶ່ງແລ້ວເນາະ ຢູ່ອຸດອນທານີບໍພີ່ນ້ອງ ຢູ່ອຸດອນທານີເນາະ ໃນໝໍລຳສຽງວິຫົກ ເພິ່ນຂຶ້ນໄປ ແຕ່ວ່າຕອນນັ້ນໝໍລຳບອຍເພິ່ນໄປໃຫ້ກຳລັງໃຈນ້ອງທິດາລາວຢູ່ທີ່ດ້ານຫຼັງເວທີເລີຍເດ້ມື້ນັ້ນນະ ແລ້ວກໍມອບລາງວັນໃຫ້ອີກພີ່ນ້ອງ ໃນຄລິບແລ້ວໆນີ້ລະ ທີ່ພໍ່ສອນນຳສະເໜີໄປຢູ່ເນາະ. ແຕ່ມາມື້ນີ້ ນ້ອງທິດາລາວຕື່ນເຕັ້ນດີໃຈທີ່ສຸດເລີຍ ທີ່ໄດ້ມາຂຶ້ນເວທີດຽວກັນກັບໝໍລຳບອຍເນາະ ເຊິ່ງວ່າທາງໝໍລຳບອຍເພິ່ນກໍເປັນ FC ຂອງນ້ອງທິດາລາວຢູ່ແລ້ວເນາະ ແຕ່ວ່ານ້ອງທິດາລາວກໍຖືວ່າຕື່ນເຕັ້ນດີໃຈທີ່ໄດ້ເຫັນ ກອນປະຍຸກຂຶ້ນ 3 ທຸ່ມ ມື້ນີ້ຂຶ້ນເດິກແດ່ຈັກໜ້ອຍ ເພາະວ່າມີນັກຮ້ອງຮັບເຊີນ. ມື້ນີ້ອາຈານພູ ສີວິໄລ ຂຶ້ນກ່ອນກັບນ້ອງທິດາລາວ ຊິພາໄປເບິ່ງພີ່ນ້ອງ ຊິພາພີ່ນ້ອງໄປເບິ່ງນ້ອງທິດາລາວ ຜູ້ງາມ ງາມບໍ່? ຄຸນໝໍໂນດ ທີ່ໃຫ້ໂອກາສຕ້ອນສີວິໄລ นะครับ พูดถูกไหม ใช่ค่ะ คุณหมอโน้ตนะ ใช่สิ คุณหมอโน้ตนะครับ อ่านเป็นภาษาอังกฤษก็เลยอ่านผิดอ่านผ่านเนาะ นะครับ คุณหมอโน้ตนะครับ ขอบคุณมากเลย ແລ້ວກະໃນງານເມື່ອຄືນນີ້ ເພິ່ນຈະມີການໄລຟ໌ສົດທາງຊ່ອງພູ ສີວິໄລ ແຟມິລີ ເນາະ ເຊິ່ງເປັນຊ່ອງແດງເນາະ ພີ່ນ້ອງກໍອາດຈະໄດ້ຮັບຊົມກັນ ບໍ່ວ່າຈະເປັນທາງນ້ອງທິດາລາວແດ່ ນ້ອງປາດ ນ້ອງໄອ້ ແມ່ຈຽບ ທຸກໆຄົນບ້ານສີວິໄລເນາະ ກໍຖືວ່າເປັນເວທີທີ່ຝຶກຝົນຫຼໍ່ຫຼອມໃຫ້ສິລະປິນໃຫ້ມີຄວາມແຂງແກ່ນຂຶ້ນເນາະ. ຖ້າປຽບສະເໝືອນກັບນັກມວຍ ກໍຕ້ອງມີເວທີຝຶກຊ້ອມ. ຫຼັງຈາກນັ້ນນ້ອງທິດາລາວກໍໄດ້ຂຶ້ນເວທີໂຊບົດເພງ ເພງແລກສູ່ພີ່ນ້ອງເຮົາຟັງເນາະ ນັ້ນຄືເພງຈາກໃຈຄົນລາວ ເປັນເພງແລກໆເລີຍພີ່ນ້ອງ. ແລ້ວຕໍ່ມາກໍຮອບຝັນຂ້າມໂຂງ ຕໍ່ມາກໍຝັນຮ້າຍຝັນຮັກເນາະ ແລ້ວຕໍ່ມາກໍນ້ຳຕາຫຼົ່ນບົນທີ່ນອນເນາະ. ກໍຖືວ່າໄປຕາມແຕ່ລະສະເຕັບ ສະເຕັບ ຖືວ່ານ້ອງທິດາລາວໄດ້ເໝົາລວມຢູ່ໃນໜ້າເວທີລະ ກໍຖືວ່າ 2 ຊົ່ວໂມງກວ່າໆ ພີ່ນ້ອງ. ສະແດງວ່າພໍ່ແມ່ພີ່ນ້ອງທາງບ້ານໜອງງູເຫຼື້ອມຂອງພວກເຮົາກໍຄົງຊິຖືກອົກຖືກໃຈບໍ່ແມ່ນທຳມະດາພີ່ນ້ອງ. ກໍຄືຊິມ່ວນຊື່ນກັບບ້ານສີວິໄລເນາະ. ເຊິ່ງວ່າໃນມື້ນີ້ກໍຖືວ່າອາກາດຊິໜາວໆແດ່ຈັກໜ້ອຍເນາະ, ອຸນຫະພູມຢູ່ທາງບ້ານບົວສອນເອງຕອນນີ້ກໍ 12 ອົງສາ, ກໍຖືວ່າໜາວແຮງ. ໂດຍສະເພາະກໍແມ່ນພີ່ໆນ້ອງໆເນາະ, ໂດຍສະເພາະກໍແມ່ນທັງເດັກນ້ອຍ ແລ້ວກໍຜູ້ສູງອາຍຸເນາະ, ກໍຮັກສາສຸຂະພາບກັນເດີເນາະ. ຊ່ວງໄລຍະນີ້ກໍຖືວ່າພະຍາດພະເຍົາແມ່ນຫຍັງຕ່າງໆ ກໍອາດຈະມານຳອາກາດເນາະ, ຄັນຊັ້ນລະກໍຮັກສາສຸຂະພາບນຳກັນ. ບັນດາພໍ່ໆແມ່ໆກໍໄດ້ໄປມອບລາງວັນໜ້າເວທີໃຫ້ນ້ອງທິດາລາວ ຖືວ່າ ໂອ້ ລົ້ນຫຼາມອີ່ຫຼີພີ່ນ້ອງ. ບໍ່ວ່າຈະເປັນທັງເຂົ້າຕົ້ມເຂົ້າໜົມ ພຸ້ນ ເຫາະກັນໄປ ໂອ້ຍ ຈົນໄດ້ເຕັມກະຕ່າພຸ້ນລະເນາະ. ເອົາມາໃສ່ຫຼັງລົດພໍ່ພູຈົນເຕັມພຸ້ນວະ ຈົນວ່າທ້າຍແອ່ນເທີເລີພຸ້ນລະເນາະ. ກໍຖືວ່າຄວາມຮັກຄວາມເມດຕາຂອງພໍ່ໆແມ່ໆ ທາງພີ່ນ້ອງທາງບ້ານໜອງງູເຫຼື້ອມຂອງພວກເຮົາ ກໍຖືວ່າມາໃຫ້ກຳລັງໃຈນ້ອງ ແລ້ວກໍມາມອບລາງວັນຫຍັງໃຫ້ນ້ອງ ກໍຖືວ່າເປັນແຮງບັນດານໃຈ ແລ້ວກໍຂັບເຄື່ອນສິນລະປິນ. ຖ້າບໍ່ມີກຳລັງແຮງໃຈຈາກພໍ່ແມ່ພີ່ນ້ອງ, ຖ້າບໍ່ມີກຳລັງໃຈຈາກທ່ານຜູ້ຊົມຜູ້ຟັງ ກໍຄືຊິໄປຕໍ່ບໍ່ໄດ້ເນາະພີ່ນ້ອງເນາະ. ຄັນຊັ້ນແລ້ວແມ່ນວ່າແຕ່ເຮັດຜົນງານໃດອອກມາ ກໍຖືວ່າພໍ່ໆແມ່ໆ ແຟນຄລັບ FC ຂອງນ້ອງທິດາລາວ ຫຼືວ່າແຟນຄລັບ FC ຂອງອາຈານພູ ສີວິໄລ ເພິ່ນພ້ອມທີ່ຈະຊັບພອດບ້ານສີວິໄລຫຼັງນີ້ເຕັມທີ່ເນາະ. ກໍຖືວ່າຕັ້ງແຕ່ຍຸກອາຈານພູ ສີວິໄລພຸ້ນມາລະເນາະ, ຈາກພໍ່ຕໍ່ໃສ່ລູກ ກໍຖືວ່າ FC ຂອງພໍ່ພູ ສີວິໄລ ກໍຍັງບໍ່ໄດ້ຫ່າງຫາຍໄປໃສ, ກໍຍັງຢູ່ຄອງ ຄອຍໃຫ້ກຳລັງໃຈພໍ່ພູ ສີວິໄລຕະຫຼອດມາເນາະພີ່ນ້ອງເນາະ. ມາໄລທິດາລາວ ບັກໂມ ຂະໜົມ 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 ແລະ ຂະໜົມ ໄດ້ຮອດກະຕ່າບາດນີ້ ອີຫຼອຍແຍ່ໄຂ່ມົດແດງຕໍ່ເລີຍບາດນີ້ ມົດແດງທັງນັ້ນລະ ເພິ່ນໄປເຫັນໄວ້ ຊົ່ວຊິຮອດບ້ານຊິໄດ້ອີກຫຼາຍເຕີບຢູ່ ຂະໜົມອີຫຼອຍນີ້. ນີ້ກໍຄືເປັນພາບປະມວນເກັບຕົກທີ່ພໍ່ສອນຫຍິບຍົກເອົາມາໃຫ້ພີ່ນ້ອງເຮົາຮັບເບິ່ງຮັບຊົມກັນເນາະ ໃນຄລິບນີ້. ສຳລັບຄລິບໜ້າ ພໍ່ສອນຊິພາໄປເບິ່ງພາບບັນຍາກາດແນວໃດ ພີ່ນ້ອງກໍຢ່າລືມຕິດຕາມເນາະ. ສຳລັບຄລິບນີ້ຂໍລາໄປກ່ອນ ສະບາຍດີ.